ຕອນນີ້ກໍເວລາ 9 ໂມງກວ່າແລ້ວ. ບາດນີ້ກໍຈະໄດ້ເດີນທາງກັບບ້ານແລ້ວທຸກຄົນ. ນີ້ກໍປະມານເວລາກໍຈັກທຸ່ມແລ້ວຕຸ? 7 8 9 ໂມງແລ້ວ. ປະມານ 7 8 ໂມງ 9 ໂມງທຸກຄົນ. ເຮົາຊິໄດ້ເດີນທາງກັບບ້ານຕໍ່ນະ ເພາະວ່າອາຫານການກິນເຮົາກະໄດ້ແບ່ງກັນຖືລຽບຮ້ອຍເລີຍ. ເພື່ອຮອດບ້ານກະເດິກເຕີບນະ ປະມານທ່ຽງຄືນພຸ້ນແຫຼະ. ໄປທຸກຄົນ ບັດນີ້ຍ່າງກັບໄດ້ທຸກຄົນ ບັດນີ້ ເພື່ອຮອດກະ ຫ້ວຍ ພໍແຮງຢູ່ດອກ. ມາແລ້ວບໍ່? ອະລ່ອຍ ຍ່າງຖ້າເດີ. ໂອ້ ບັນຍາກາດກະໜາວເຢັນພໍດີແຫຼະ. ເພື່ອຮອດກໍເຫື່ອໄຫຼໄຂ່ຍ້ອຍ ເຕັມໝາກໄຟມັນທຸກຄົນ. ໂອ້ຍ ຈະໄດ້ອີກບັດນີ້ ຮະ? ໂອ້ ຕັດໄມ້ບໍ່? ອອກແມ່ນຫັ້ນ. ໂອ້ ນັ່ງແບບສະມາທິເລີຍເນາະ. ໂອ້ຍ ເປັນຈັ່ງໃດຫັ້ນນະ? ຜ່ານລອຍ ບໍ່ໄຫວບໍ່? ຈັກ ຮະ? ສົງໄສຕິ. ໂອ້ ໄຫວນະ ເພື່ອສາວຫຼ້າຕ້ອງໄຫວ. ຍິ້ມວ່າ ພໍຊ້ອມຕາຍເນາະ. ໂຊກາມເລີຍ ກາມ. ມັນຊິວ່າຈະໂຊອັນຕິ ເຈັບຂາ. ໂອ້ໂຫ ວ່າຈະຊິບອກອາຍຈະໄດ້ປະ. ໂອ້ ແຕ່ມັນຮູ້ເບິດ. ໂອ້ ມັນນັ້ນໄປ. ອັນໃສ່ບ່ອນບ່າຈະຫັ້ນເດີ. ແກງຖິ້ມມາສົ່ງກໍໄດ້. ມັນໜາວບໍ່ ບໍ່ອັນນັ້ນໃສ່ອັນນັ້ນ. ຈັກນອນແລ້ວນີ້. ມັນກໍເດິກສົມຄວນແລ້ວ. ຍັງກ່ອນ. ໂອ້ຍ ແສບຫູດັງໄປໄວ້ ຍ່ຽວ. ໂອ້ຍ ໃນຜ້ານັ້ນຍ່ຽວຕັນຕາ ຕັນຕາ. ໂອ້ ລຸງຕຸງຕິງບາດນີ້. ເອົ້າ ເກີບກໍບໍ່ໄດ້ໃສ່ແບບພະທຸດົງເລີຍ. ທຸດົງແລ້ວ ທຸດົງຈະເອົາ ຈະໄດ້. ສູ້ເອົາ ສູ້ເອົາ. ເຂົ້າໄປຢູ່ ຖ່າຍທາງໜ້າ ມາຖ່າຍທາງຫຼັງບໍ່ໄດ້ ເມື່ອຍນະ. ສູ້ເອົາ ສູ້ເອົາ ສູ້ເອົາ. ໂອ້ຍ ໄປ ໄປ ທາງໃດເລີຍ? ນີ້ເດ້ ຫົນທາງເອີເຕີຈິ ມີ ນີ້ໆໆ ເບື້ອງຂວານີ້. ໄປທຸກຄົນ. ໂອ້ ຫຼາຍເຫຼືອໄຟມັນທຸກຄົນ. ໂອ້ ໄຄແຕ່ບັນຍາກາດມັນເຢັນເນາະ. ທ່ານອາຈານປາຍ ບໍ່ທັນຮອດໃສທຸກຄົນ ເມື່ອຍ. ເຫື່ອໄຫຼໄຂ່ຍ້ອຍຢູ່. ຜ່ານລອຍກໍພໍແຮງ ຈົນບໍ່ມີແຮງຊິເວົ້າ. ນີ້ບາງມັກຢູ່ນີ້. ຂໍຍິງຫັ້ນນີ້. ພຸ້ນແຫຼະ ເພື່ອເຮົາຮອດກໍປະມານຕີ 1 ພຸ້ນແລ້ວ ທ່ຽງຄືນ ບ່າຍ 3 ໄປທ່ຽງຄືນແລ້ວ ຮອດລົດເຮົາພຸ້ນ. ເຮົາຈະຄ່ອຍທະຍອຍ ທະຍອຍ ທະຍອຍຍ່າງລົງໄປເລີຍທຸກຄົນ ຄ່ອຍຍ່າງໄປ ສ່ຳຮອດນະ ເພາະວ່າເຮົາໄປໄວບໍ່ໄດ້ ຖ້າໄປພ້ອມກັນ ເພາະວ່າອາຫານການກິນເຮົາກໍມັນກໍຫຼາຍແບ່ງຫຼາຍສ່ວນກັນຢູ່ເນາະ. ຕອນນີ້ເວລາປະມານ 10 ໂມງເລີຍ. ອໍ ຈະໄດ້ ໂອ້ຍ ນອນສອງຄືນຕອນນີ້ ຮະ ຄົງບໍ່ມີວັນ. ລອຍ ລອຍຢູ່ບໍ່ ມັນຊິລອຍຊົມຊື່ຢູ່ບໍ່? ໂອ້ ມັນບໍ່ໄດ້ລອຍ ມັນຊິລອຍໄປເລີຍ. ຍັງບໍ່ທັນຮອດໃສຢູ່ຕອນນີ້. ຢາງແຕກນະ ຈານກໍໄດ້ ປະຈັນປາຢາງແຕກ. ໃສ່ເກີບບໍ່ມີເລາະ ໃສ່ເລາະບໍ່ມີເກີບ ນີ້ເກີບຂາດ ຢາງກໍຄ່ອຍຍອມເດ້ ຫີນມັນແທງຈິບຈັບ ຈິບຈັບ ຈັບ ໂອ້ຍ ເວີຍ ຊ້ຳ ໂອ້ຍ ວ່າໜັກຍັງບໍ່ພໍ ຍ່າງມາເກີບຂາດອີກ. ເຫັນແຕ່ເຂົາເນາະ ໃສ່ລອງບໍ່ມີເກີບ. ນີ້ບໍ່ເຫັນຕົວເອງ. ຍອມໄປກໍບ້າ ເຫັນຊ່ຳພະທຸດົງ. ທຸດົງເຮັດກັບອັນນັ້ນຕໍ່ໂຈດ ທຸດົງໂລດ. ແພງຢູ່ຖະໜົນກໍໄຄຢູ່ເຮີ້ຍ. ໂອ້ ແຖມມັນເອົາຂອງໜັກມານິກໃສ່ບ່າເນາະ. ນິກໃສ່ ນິກລົງອີກ. ໂອ້ ຈັກໜ່ອຍກໍຮອດແລ້ວ ອົດເອົາ ອົດເອົາ. ໄປກິນເລີຍ ເຫັນກິນເນາະ. ມັນກິນຢູ່ດອກ. ຈົກເອົາມາເດີ ໄປຈັກໜ່ອຍ. ກວດມັນໃຫຍ່ບໍ່ໄດ້ຈ້ອຍ? ຈົນຂາພຸ້ນຍັງສອງກວດ. ອໍ ສ່ຳປົກກະຕິຄືກັນ. ໂອ້ ດັບໄຟທຸກຄົນ ພານລອຍ ພານລອຍສະຫຼົບແລ້ວ. ນອນສອງຄືນ. ຍັງບໍ່ທັນຮອດຢູ່ທຸກຄົນ ນີ້ເວລາປະມານຕີ 1 ແລ້ວ ຍັງບໍ່ທັນຮອດບ່ອນເຮົາຢູ່ ຍັງອີກຊົ່ວໂມງປາຍພຸ້ນແຫຼະ ຊິໄດ້ຮອດ. ບໍ່ໄຫວ ມັນໜາວແຮງ ດັງໄຟຜິງກ່ອນ. ໂອ້ ພານລອຍ ມາພີ້ເດີ. ມັນມາລອຍແລ້ວ ມັນຊິ 50 ຫຼຸດລົງ 50 ປາຄໍ. ໂຕໃຫຍ່ ຕຸ່ມ ຕຸ່ມ ອີຫຍັງ ບໍ່ໄດ້. ປາ ປາ ໂອ້ ໜາວແລ້ວກະດໍ. ໜາວຢູ່ບໍ່? ບໍ່ແລ້ວ ໜັງຄວາຍເນາະ ຊິໜາວ ໜັງໝູປ່າ ມັນຈຶ່ງໝວກ ບໍ່ໄດ້ແລ້ວ ໝວກ ໝວກນົກເຂົາໄປໃສ່. ໝວກນົກເຂົາ. ໂອ້ຍ ເຢັນ ອາກາດເລີ່ມເຢັນແລ້ວ. ມັນເຢັນ ມັນຈະກະດ້າງນະ ເຂົາຊິເອົາຄ້ອນເຄາະອອກນັ້ນ. ໂອ້ຍ ໄດ້ ຈະມານອນຄັກຂະໜາດ. ໄຫວຢູ່ບໍ່? ບໍ່ໄຫວດອກ. ໂອ້ ໜາວແຮງທຸກຄົນ ຫຳຈົນຫົດ. ເວລາຕອນນີ້ກໍ 2 ໂມງນະ. ໃກ້ຊິແຈ້ງແລ້ວ. ໂອ້ຍ ເຢັນເຂົ້າ ເຢັນເຂົ້າ. ເກັ່ງ ເກັ່ງກວ່າໝູປ່າ. ເອົາໄປແທນອັນນັ້ນນຳໝູກໍດີແລ້ວນະ ໃຊ້ງານ. ປາດປາຈີກິນມາ ຖືໄວ້ໜັກ. ຂາສັ້ນໜາວແລ້ວ ພານລອຍ ສົ່ງຂາຍາວເອົາພາດໃສ່ບ່າໃຫ້. ຫ້ອງບ່າ ຄືເຈົ້າເດ້. ໂອ້ ເດືອນອອກແລ້ວ ໂພດມາອີກ ໄລ່ລົງໄປອີກ. ໂພດເອົາກິນດູ ໄລ່ ໄລ່ໃສ່ກໍໄດ້ນະ ໄລ່ໄປ. ເຮົາກໍໄລ່ໃສ່ນະຫັ້ນ ປະມານ ເຮົາກິນຢູ່ປະມານ 2 ໂລເນາະ. ແລ້ວກໍໂພນມັນອີກປະມານ 100 ປາຍ 150 ຜູ້ບໍ່ຈັກ. 150 ໂລ. ເບິດໃຫຍ່ເລີຍເຄງ ໜັງ ໂອ້ຍ ເບິ່ງທຸກຄົນເລີຍ ບໍ່ເຄີຍເຫັນວ່າໜັງມັນໜາປານນີ້ນະ. ເຮົາຍິງສ່ຳໜຶ່ງບໍ່ເຂົ້າແລ້ວ ເບິ່ງ. ຂ້ອຍມີຂອງດີ ມີຄາຖາອາຄົມເດ້. ຖ້າບໍ່ຍັດເຕັມທີ່ນີ້ບໍ່ໄດ້. ຈະມີຂອງດີອີກ ນີ້ແຫຼະເນາະ. ໂອ້ຍ ຂອງດີຫຍັງ? ມົນເດ້ ເປົ່າບ່ວງວ່າຊັ້ນ. ແກງວ່າຊິເຢັນ. ຕອນນີ້ກໍ ເຮົາກໍລົງມາຮອດດ່ານທີ່ໃກ້ທີ່ເຮົາຈະລົງໄປຖາມບ່ອນເຮົາເນາະ ເພາະວ່າເວລານີ້ກໍປະມານ 5 ໂມງເຊົ້າ. ຄືນນີ້ເຮົາມາບໍ່ໄດ້ ໜາວແຮງ. ໂຢ ກໍເລີຍດັງໄຟພັກຜ່ອນຫັ້ນຈັກ 2 ຊົ່ວໂມງຄືນນີ້. ແຈ້ງ ຫຼັບຫັ້ນກໍແຈ້ງບໍ່ ແຈ້ງເລີຍ ແຈ້ງຄາຕາເລີຍ. ນອນບໍ່ຮູ້ເມື່ອທຸກຄົນ ເມື່ອຍແຮງ ຍ່າງມາ. ວ່າຊິລົງໃສ່ໃຫ້ມັນຮອດປະມານ 4 ໂມງປາຍມານີ້ ມັນໜາວແຮງເນາະ ຄືນນີ້ລົມກໍເຢັນ ກໍເລີຍດັງໄຟຜິງກ່ອນ ເລີຍຫຼັບມັນທຸກຄົນ. ລົງ ຕອນນີ້ຫາ ເຮົາຊິລົງແຕ່ເຊົ້າ ແຕ່ເຊົ້າ. ໂອ້ ໄດ້ມັກເນາະ ແບກຕັ້ງແຕ່ 9 ໂມງເຊົ້າຈົນ 6 ໂມງແລງ. ໄປຍັງ ໄປ. ໂອ້ ນີ້ ລຸກອີ່ຫຼີເນາະ. ມາພີ້ເດີ ໄປຕາມຮີມຈ່າຍເນາະ. ໂອ້ ນັ່ງດັກຂຶ້ນເປັນຕົ້ນໄມ້ແລ້ວດັກຕາມນີ້. ອ່ະ ປີນຂຶ້ນຫົວພູທຸກຄົນ. ຈະໄດ້ ໂອ້ ຢ່າສັ່ນຕິຂາ. ພານລອຍເຮັດເສັດແລ້ວ. ຍັບ ຄົງບໍ່ມີວັນໄປ ຄົງບໍ່ມີວັນ. ເຮີ້ຍ ແມ່ນຫຍັງກະໄດ້ກະດອກ ມັນລູກຕົວະ ຖິ້ມເນາະ. ເອົາ ມາ ມາ ຂຶ້ນມາ ຂຶ້ນມາ. ໂອ້ຍ ຕາຍແລ້ວ ແນວກະແນວແລ້ວມື້ນີ້ຫາ ຈະແມ່ນຈະເຮັດຄັກເນາະ ພານລອຍ. ຕັບກະແຕກມື້ນີ້ແຫຼະ ເກີບກະຂາດໄປ ເກີບກະຂາດ ເກີບ ໂອ້ຍ ພານລອຍຈັດໃຫ້ແລ້ວເນາະບັດນີ້. ຈັດກະຈັດທະລຸດອກ. ມັນຊິລອຍ ມານີ້ນະ ນີ້ ມັນຕາຍເບິດເລີຍ ມັນເປັນອັນນັ້ນ ອຳມະພາດເບິດເລີຍ. ເຊົ້າ ຕອນເຊົ້າທ່ານໄດ້ຮອດບ້ານ ຊິຈັບແຕ່ກັບມືອື່ນ ໄປ ແກ້ຄາຕາເລີຍມື້ນີ້ເນາະ. ແຂນຊິເປັນລອຍນີ້. ໄປ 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 ໄປ. ເບິ່ງຂໍ້ຄວາມກ່ອນ. ໄປເບິ່ງ ເດີນທາງປອດໄພເດີ. ໂອ້ ຈັກໃຜລະບອກ. ໄປທຸກຄົນ ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ ອີກນິດໜຶ່ງກໍຮອດແລ້ວ ຮອດລົດເຮົາແລ້ວ. ໂອ້ ຍ່າງມາລົງຊົງເຊງຢູ່. ໂອ້ ມາ ມາ ມາເດີ ມາເດີ ຈານໃຫ້ມານຳຫຼັງ ເຮົາໄປກ່ອນ. ຢູ່ຫັ້ນບໍ່? ເອີ ໄປ ເພື່ອຮອດພຸ້ນແຫຼະ ລົງໄປລົດເຮົາກະເມືອບ້ານພຸ້ນແຫຼະ ໄປພຸ້ນແຫຼະ. ມັດກະສອບກ່ອນນະ. ມາ ໄປ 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 ໄປທຸກຄົນ ຮອດລົດເຮົາແລ້ວກະເຮົາຊິໄດ້ເມືອບ້ານພຸ້ນແຫຼະ ຂັບເມືອບ້ານ ໄປແບ່ງຊິ້ນສ່ວນກັນຢູ່ບ້ານພຸ້ນແຫຼະ ອາຫານການກິນເຮົາກະ ຫາເມືອຫານາຍພານໃຫຍ່ພຸ້ນແຫຼະ ພານທາງສູນເພິ່ນ ຖ້າຢູ່ບ້ານພຸ້ນແຫຼະ ພຸ້ນລະ. ເອີ ທຸກຄົນ ຕອນນີ້ເຮົາກໍມາຮອດບ່ອນເຮົາແລ້ວເນາະ ບ່ອນລົດເຮົາລົງມາຮອດແລ້ວ ຍັງແຕ່ພານລອຍກັບປ້າຍໂຄສະນາບໍ່ທັນມາຮອດທຸກຄົນ. ໂອ້ ຍັງຍ່າງມາ ເຮົາລົງມາກ່ອນ ຍ່າງກ່ອນນະ ຖ້າເພິ່ນລົງມາກໍແລ້ວ ຊິເອົາລົດ ແລ້ວກໍກັບບ້ານເລີຍ. ທາງພານໃຫຍ່ກໍມາຮັບ ທາງອັນນັ້ນ ພານທອງສູນ ຄົນເດີນປ່າກໍມາຮັບນະ ກຳລັງເດີນທາງມາແຕ່ບ້ານພຸ້ນແຫຼະ ເພາະວ່າລົດຈັກເຮົາຄັນດຽວສອງຄັນນີ້ມັນເອົາເມືອຍາກນະ ຈັກຄົນແດ່ ແລ້ວກະເຄື່ອງຂອງແດ່ ມາລຸງຕຸງຕິງ ມັນຍາກແດ່ ກໍເລີຍໃຫ້ໂທຫາພານໃຫຍ່ໃຫ້ມາຮັບຢູ່ນີ້ແຫຼະ ຢູ່ໄຮ່ບ່ອນເຮົາຈອດລົດນີ້ແຫຼະ. ມາແລ້ວ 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 ພານລອຍມາແລ້ວ. ມາແຕ່ໃສລະ? ມາຫາກໍໄດ້ ເອົາເລີຍ ເອົາເລີຍ ນີ້ໆ ບັດນີ້ກໍໄດ້. ໂອ້ ພໍແຮງເນາະ. ໂອ້ ບໍ່ແມ່ນພະໂລ້ດອກ ມັນໜັກ ໃຜບໍ່ເຄີຍແບກບໍ່ຮູ້. ຈະໄດ້ ໃຜບໍ່ເຄີຍເຈັບກໍບໍ່ຮູ້. ໂອ້ ບໍ່ ຈະໄປກ່ຽວກັບອີ່ຫຍັງລະ ເຈັບໃຈບໍ່? ອີ່ຫຍັງເດ? ເຈັບໃຈ ບໍ່ ຄົງບໍ່ມີວັນ ຄົງບໍ່ມີວັນ. ໂອ້ ຖືວ່າຄັ້ງນີ້ໜັກເນາະ. ໂອ້ ນອນທາງສອງຄືນ ສອງຄືນທຸກຄົນ ແຈ້ງຄາຕາເລີຍ. ເຮົາມາປະມານຈັກໂມງວະ? ອອກມາປະມານ 9 ໂມງເນາະ. 9 ໂມງ ໄດ້ຍາມມື້ເຊົ້າ 9 ໂມງຄືກັນ. ອັນໃດຕອນເຊົ້າ 9 ໂມງ ເຮົາແບບ ເຮົາ ມາຮອດແຈ້ງ ຫາມມາເລີຍ ບັດນີ້ຫາມມາເລີຍກໍ ຮອດພີ້ກໍແຈ້ງຄາຕາເລີຍ ຮອດທ່ຽງເຮົາທັບເຮົາຢູ່ກໍ ປະເລະເດີແດກ ປະມານ ອັນນັ້ນ 9 ໂມງແລ້ວປະມານນີ້ແຫຼະ ອັນນີ້ ນ້ຳໄຂ່ບໍ່? ຕົ້ມກາເຟ. ອໍ ດີດອີກ ດີດເນາະ. ເອົາສີແດງຕິ ໄຜ ໂອ້ ບໍ່ມີແຮງແລ້ວ ເຂົາເບິ່ງນີ້ ພານລອຍ ບໍ່ລອດ. ລອດ. ຜູ້ສາວມາຫານີ້ບໍ່ມີປັນຍາ. ໂອ້ ມາເປຍເຂົາດອກ. ໂອ້ ຕັ້ງໄຟ ຕັ້ງໄຟ ພັກຜ່ອນກ່ອນ. ພໍດີແຫຼະ ພານໃຫຍ່ມາ. ໂອ້ຍ ຫາບອີ່ຫຍັງ? ຫຼາຍເຮືອ. ໂອ້ ກຳລັງມາຮອດທຸກຄົນ. ໄທພຸ້ນແຫຼະ. ເຫັນໂຕບັກໃຫຍ່ໄລ່ມັນໄປໂລດ. ຈ້າ. ວ້າວ ອຸ້ຍ ຄຳເຮັດຕຶກໆໆ ພໍແຮງ ຫົວໃຈເຕັ້ນໄປ. ມີລູກບໍ່? ປ້າຍໂຄສະນາ ເບິດແລ້ວບໍ່ ຄຳໂຄສະນາ ຈົບບໍ່? ເອີຍ ເບິດແລ້ວ ຖ້າບໍ່ມີແຮງໂຄສະນາແລ້ວໄປ. ນີ້ ສັງເກດສັງວານຊື່ໆ. ໂອ້ ເອົາ ມັນຍ່າງໄປກໍຫົວບໍ່? ພໍແຮງກໍ ໂອ້ຍ ເມື່ອຍ. ໃຫ້ເຂົາລົງແຕ່ວ່າຈະຖ່າຍເຂົາຈອດ ເອົາເລີຍ. ໂອ້ ຊິໄດ້ມາຮັບເດ້. ເອີ ລາວມາຮັບແລ້ວ. ໂອ້ຍ ຫົວໜ້າເພິ່ນມາຮັບເດ້ເນາະ. ໂອ້ ໂອ້ ຖືມາຫຍັງໃນກະສອບນີ້? ສະບາຍດີ ສະບາຍດີ ສະບາຍດີ. ໂອ້ ເອີ ສະບາຍດີ ກອງຕົວເອງຫັ້ນແຫຼະ. ສະບາຍດີ ສະບາຍດີ. ເອີ ມາຮັບ ນີ້ແຫຼະ. ໂອ້ ບັກສອງສາວ ເຂົາມາຮັບທ່ານຫຼໍ່ນີ້. ໂອ້ ຄັກໆໆ ສຸດຍອດ. ໂອ້ ອີຫຼ້າອີເຫຼືອ. ໂອ້ ຄືສອດແຈ້ງ. ໂອ້ ຄັກແລ້ວກະສອບ. ຂ້ອຍຖ້າຢູ່ວ່າຄືບໍ່ເຫັນວ່າຈຸດອງບໍ່ທັນມາ. ເອີ ແລ້ວຕົວະກັນວ່າຊິໄປນຳກໍບໍ່ໄຫວ. ໂອ້ ບໍ່ ຂ້າກໍໃຫ້ລູກຊາຍແລ້ວໄປແທນ. ເອີ ບໍ່ ຈອຍ ເມື່ອຄືນນີ້ຄຸມຂ້ອຍຂະໜາດ. ເອີ ໄປໄດ ໄປໄດ ໄປໄດ. ໂອ້ຍ ໄປຈັ່ງໃດ ກໍວ່າໄປບໍ່ໄດ້ ຢາງມັນແຕກ ຍັດວ່າເກີບຂາດ. ເອີ ໂອ້ ເປັນຄັກເນາະ. ອ່ະ ທຸກຄົນ ມາຮອດນີ້ຄລິບເຮົາກໍຈົບລົງພຽງສ່ຳນີ້ນະ. ບັດນີ້ເຮົາຊິໄດ້ເດີນທາງກັບບ້ານຕໍ່. ຖ້າຕິດຕາມໄປນຳກັນຄລິບຕໍ່ໄປທຸກຄົນ. ບາຍບາຍ.